ລື່ອງໂດຍອີງໃສ່ຂໍ້ຄວາມໃນພະຄຳພີຄຣິສຕຽນ. ຕໍ່ມາພະເຢຊູກັບພວກລູກສິດໄດ້ມາຮອດອີກຝັ່ງໜຶ່ງຂອງທະເລຄາລີເລ. ພໍພະເຢຊູອອກຈາກເຮືອໄປ, ກໍມີຊາຍຜູ້ໜຶ່ງອອກມາພົບພະເຢຊູ. ຜີສາດສິງຊາຍຜູ້ນີ້, ລາວຈຶ່ງອາໄສຢູ່ຕາມປ່າຊ້າ. ມັນແຂງແຮງຫຼາຍ, ຈົນບໍ່ມີໃຜຈັບມັນໄດ້. ມັນທ່ຽວໄປມາຕາມປ່າຊ້າທັງເວັນທັງຄືນ, ໂດຍຮ້ອງ ແລະ ເອົາຫີນຂີດຕາມຕົວ. ເມື່ອມັນເຫັນພະເຢຊູແຕ່ໄກ, ມັນຈຶ່ງແລ່ນມາຫາ ແລະ ຂາບລົງຕໍ່ໜ້າພະເຢຊູ ແລະ ຮ້ອງດ້ວຍສຽງດັງວ່າ, ເຢຊູ, ບຸດຂອງພະເຈົ້າຜູ້ສູງສຸດເອີຍ, ເຈົ້າຕ້ອງການຫຍັງຈາກຂ້ອຍ? ຂໍຮ້ອງ, ຢ່າລົງໂທດຂ້ອຍເລີຍ. ມັນເວົ້າແບບນີ້ເພາະພະເຢຊູສັ່ງມັນວ່າ, ອອກຈາກຊາຍຄົນນີ້ແມ້. ແລ້ວພະເຢຊູຖາມມັນວ່າ, ມຶງຊື່ຫຍັງ? ມັນຕອບວ່າ, ຊື່ກອງ, ເພາະໝູ່ຂ້ອຍມີຢູ່ດ້ວຍກັນຫຼາຍໂຕ. ໃກ້ໆທີ່ນັ້ນມີໝູຝູງໃຫຍ່ທີ່ກຳລັງຊອກຫາກິນຕາມພູ. ດັ່ງນັ້ນພວກຜີຈຶ່ງຂໍໃຫ້ເຂົ້າໄປສິງໃນຝູງໝູ. ພະເຢຊູກໍອະນຸຍາດ. ສະນັ້ນຜີສາດຈຶ່ງອອກຈາກຊາຍຄົນນັ້ນ ແລະ ເຂົ້າໄປໃນໝູ. ໝູທັງຝູງປະມານ 2000 ໂຕ ກໍຟ້າວແລ່ນລົງ ແລະ ໂດດລົງທະເລຈົມນ້ຳຕາຍໝົດ. ສ່ວນພວກລ້ຽງໝູກໍແລ່ນໄປບອກເລື່ອງທີ່ໄດ້ເກີດຂຶ້ນນັ້ນຕາມໃນເມືອງ. ດັ່ງນັ້ນປະຊາຊົນຈຶ່ງອອກມາເບິ່ງ ແລະ ເຫັນຊາຍທີ່ຜີເຄີຍສິງຢູ່. ລາວນຸ່ງເຄື່ອງຮຽບຮ້ອຍໂດຍມີສະຕິເປັນປົກກະຕິດີ. ປະຊາຊົນກໍຢ້ານ, ຈຶ່ງຂໍຮ້ອງພະເຢຊູໃຫ້ໜີຈາກເຂດແດນຂອງພວກເຂົາໄປ. ເມື່ອພະເຢຊູກຳລັງລົງເຮືອ, ຄົນທີ່ເຄີຍຖືກຜີສິງນັ້ນກໍຂໍພະເຢຊູວ່າ, ຂໍໄປກັບທ່ານດ້ວຍ. ແຕ່ພະເຢຊູບໍ່ໃຫ້ລາວໄປນຳ ແລະ ເວົ້າກັບລາວວ່າ, ຈົ່ງກັບບ້ານຫາພີ່ນ້ອງຂອງເຈົ້າ ແລະ ບອກພວກເຂົາເຖິງເຫດການອັນຍິ່ງໃຫຍ່ທີ່ພະເຈົ້າໄດ້ເຮັດສຳລັບເຈົ້າ. ສະນັ້ນ, ຊາຍຜູ້ນີ້ຈຶ່ງຕັ້ງຕົ້ນປະກາດເລື່ອງທີ່ພະເຢຊູໄດ້ເຮັດໃຫ້ຕົນນັ້ນ. ແລ້ວຄົນທັງຫຼາຍທີ່ໄດ້ຍິນເລື່ອງນີ້ຕ່າງກໍງຶດງໍ້ປະຫຼາດໃຈ.